ງານແມ່ບ້ານຢູ່ແມ່ນບໍ່? ມາສະໝັກວຽກກັບທາງບໍລິສັດເຮົາ ມີວຽກຮອງຮັບໃຫ້ຫຼາຍເດີ. ທີ່ສຳຄັນ ລະຫວ່າງລໍຖ້າງານ ທາງບໍລິສັດເຮົາຈະມີທີ່ພັກໃຫ້ຢູ່ຟຣີເນາະ. ບໍລິສັດຂອງເຮົາເປີດຕັ້ງແຕ່ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງ. ຜູ້ໃດສົນໃຈແມ່ນມາສະໝັກໄດ້ເດີ ຢູ່ຈະລັນ 82 ເດີ. ມື້ນີ້ມີວຽກມາແຈ້ງອີກແລ້ວເດີ ມີເຂົ້າມາຢູ່ແປດວຽກເນາະ. ວຽກທີໜຶ່ງຈະເປັນວຽກແມ່ບ້ານທົ່ວໄປ ອັນນີ້ບ່ອນເຮັດວຽກແມ່ນຢູ່ວັດຊະລະພົນ. ນາຍຈ້າງມີກັນຢູ່ສອງຄົນ ມີໝາສອງໂຕເນາະ. ຂໍຄົນທີ່ທຳຄວາມສະອາດບ້ານ ຊັກຜ້າ ລີດຜ້າໄດ້ ກິນຢູ່ຟຣີກັບນາຍຈ້າງເນາະ. ສ່ວນໜ້າວຽກທີສອງຈະເປັນວຽກແມ່ບ້ານທົ່ວໄປຄືກັນ ອັນນີ້ກໍເງິນເດືອນ 12,000 ເນາະ. ບ່ອນເຮັດວຽກນີ້ແມ່ນຢູ່ບາງກລ້ວຍ ນົນທະບູລີເດີ. ມີນາຍຈ້າງສີ່ຄົນ ມີໝາໜຶ່ງໂຕເນາະ. ຂໍຄົນທີ່ບໍ່ຢ້ານໝາ ຫຼືວ່າຂໍຄົນທີ່ມີປະສົບການເປັນແມ່ບ້ານມາກ່ອນ. ສ່ວນໜ້າວຽກທີສາມຈະເປັນວຽກແມ່ບ້ານທົ່ວໄປຄືກັນເນາະ ເງິນເດືອນ 12,000 ບ່ອນເຮັດວຽກນີ້ແມ່ນຢູ່ລາມຄຳແຫງ 164 ມີນາຍຈ້າງຢູ່ປະຈຳອີ່ຫຼີກໍຄືໜຶ່ງຄົນເນາະ ສ່ວນສອງຄົນກໍຄືຈະໄປໆມາໆເດີ. ອັນນີ້ກໍຂໍຄົນທີ່ຊັກຜ້າລີດຜ້າໄດ້ ມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນວຽກທີສີ່ຈະເປັນໄປເຊົ້າເຢັນກັບ ບ່ອນເຮັດວຽກນີ້ແມ່ນຢູ່ປາກເກຣັດ ນົນທະບູລີເນາະ. ເງິນເດືອນນີ້ແມ່ນ 15,000 ມີນາຍຈ້າງຢູ່ສີ່ຄົນ ບໍ່ມີສັດລ້ຽງ. ເຂົ້າວຽກນີ້ 8 ໂມງ 00 ເລີກວຽກ 18 ໂມງ 00 ນາທີເນາະ. ໜ້າທີ່ກໍຄືທຳຄວາມສະອາດ ແລ້ວກໍເປັນລູກມືຊ່ອຍເຮັດກັບເຂົ້າເນາະ. ສ່ວນວຽກທີຫ້າຈະເປັນວຽກດູແລຜູ້ສູງອາຍຸ ບ່ອນເຮັດວຽກນີ້ແມ່ນຢູ່ສຸລິນ ອັນນີ້ເງິນເດືອນ 14,000 ເຖິງ 15,000 ເດີ. ມີນາຍຈ້າງຫ້າຄົນ ມີໝາໜຶ່ງໂຕເນາະ. ຂໍຄົນທີ່ເດີນທາງໄປຢູ່ສຸລິນກັບນາຍຈ້າງໄດ້ເດີ. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 78 ປີເນາະ. ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ທຸກຢ່າງ. ເຮົາຕ້ອງໄປດູແລຕຽມອາຫານອີ່ຫຍັງຕ່າງໆເນາະ ຢູ່ເປັນເພື່ອນຫຼັກໆເນາະ ແລ້ວກໍທຳຄວາມສະອາດບ້ານ ຊັກຜ້າລີດຜ້າ. ສ່ວນວຽກທີຫົກ ອັນນີ້ຈະເປັນວຽກແມ່ບ້ານດູແລຜູ້ສູງອາຍຸອີກເນາະ. ອັນນີ້ບ່ອນເຮັດວຽກນີ້ແມ່ນຢູ່ສຳໂຮງເດີ ເງິນເດືອນ 15,000 ເນາະ. ມີນາຍຈ້າງສອງຄົນ ບໍ່ມີສັດລ້ຽງ ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ເປັນໂລກຊຶມເສົ້າ ຕ້ອງດູແລທຸກຢ່າງ ແລ້ວກໍຄອຍຈັດຢາໃຫ້ເນາະ. ສ່ວນວຽກທີເຈັດຈະເປັນພີ່ລ້ຽງນ້ອງ ເງິນເດືອນ 13,000 ເຖິງ 15,000 ເດີ. ບ່ອນເຮັດວຽກນີ້ແມ່ນຢູ່ເຊັນທັນລາດພ້າວ ມີນາຍຈ້າງສີ່ຄົນ ມີແມວໜຶ່ງໂຕເດີ. ເຮັດໜ້າທີ່ດູແລນ້ອງໜຶ່ງຄົນ ອາຍຸ 1 ປີ ດູແລທຸກຢ່າງໃນສ່ວນຂອງນ້ອງເລີຍເນາະ. ສ່ວນໜ້າວຽກສຸດທ້າຍຈະເປັນພີ່ລ້ຽງນ້ອງ ອັນນີ້ເງິນເດືອນ 15,000 ເດີ. ບ່ອນເຮັດວຽກນີ້ແມ່ນຢູ່ລາດກະບັງ ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງ ເຮັດໜ້າທີ່ດູ